ຂົວເດີ ຂົວຊຸມຊົນ. ເພິ່ນບໍ່ໃຫ້ລົດໃຫຍ່ຜ່ານ. ຖ້າແມ່ນລົດໃຫຍ່ຄັນໃດຜ່ານແລ້ວ ເພິ່ນຕ້ອງມີການປັບໃໝ 500,000 ກີບຕໍ່ໜຶ່ງຄັນ. ແຕ່ບໍ່ຮູ້ວ່າໃຫຍ່ສ່ຳໃດ. ແຕ່ວ່າເບິ່ງຕົວຈິງແລ້ວ ທາງຂ້າງນີ້ຕອກໄມ້ລັດ ມັນກໍເຂົ້າໄດ້ແຕ່ລົດຈັກເນາະ ມັນຊິເຂົ້າໄດ້ແນວໃດລົດໃຫຍ່? ຖືກໃໝ 500,000 ກີບແນ່ນອນ ຜູ້ຝ່າຝືນ. ຖືວ່າເປັນການອອກເຫື່ອທຸ່ມແຮງຂອງປະຊາຊົນ ສ້າງມາກັບມື. ກໍບໍ່ຍາວເນາະ ປະມານ ເບິ່ງ ປະມານ 15 ແມັດ. ມາຮອດນີ້ຖືກລັອກ ບໍ່ມີໂອກາດຊິຜ່ານໄດ້ລົດໃຫຍ່ ນອກຈາກມ້າງອອກເລີຍ ມ້າງອອກຈຶ່ງຊິໄປໄດ້. ເຈີແນ່ນອນເດີ ຜູ້ຝ່າຝືນ 500,000 ກີບເດີ.